ກະກ່ອນອື່ນກະຂໍກາບສະບາຍດີພໍ່ແມ່ພີ່ນ້ອງເນາະ ຊາວຢູທູບທັງຫຼາຍເນາະ. ມື້ນີ້ກະເປັນມື້ວັນສິນ 14 ຄ່ຳເນາະ ເປັນບຸນປະເພນີຫໍ່ເຂົ້າປະດັບດິນຂອງຊາວພຸດທະສາສະໜາທັງຫຼາຍເນາະ ຂອງປະເທດລາວເນາະ. ກະຊິເຊີນຊວນພໍ່ແມ່ພີ່ນ້ອງບ້ານເຮົາເນາະ ມາທຳບຸນນຳ ແລ້ວກະມາເບິ່ງເນາະ ທີ່ຊາວພະພຸດທະສາສະໜາຂອງຊາວລາວທັງຫຼາຍເນາະ. ກະບໍ່ແມ່ນມີແຕ່ປະເທດລາວເຮົາເນາະ ກະມີບັນດາປະເທດບ້ານພີ່ເມືອງນ້ອງເນາະ ໂດຍສະເພາະແມ່ນກະຄືປະເທດໄທຊີ້ເນາະ ເພິ່ນກະໄດ້ນັບຖືສາສະໜາພຸດຄືກັບບ້ານເຮົາເນາະ. ກະພ້ອມພຽງຮຽງໜ້າກັນເນາະ ພີ່ນ້ອງບ້ານເຮົາເນາະ ໃນການມາທຳບຸນໃສ່ບາດເນາະ ໃນມື້ວັນສິນເນາະ ເປັນ 1 ແຮມ 14 ຄ່ຳເນາະ ກະເປັນບຸນຫໍ່ເຂົ້າປະດັບດິນເນາະ ພີ່ນ້ອງບ້ານເຮົາ ຊາວພຸດທັງຫຼາຍເນາະ ໃນຂອບເຂດທົ່ວປະເທດເນາະ ກະພ້ອມພຽງຮຽງໜ້າກັນເນາະ ເຮັດມື້ດຽວວັນດຽວກັນເນາະ. ກະໃນບຸນໃນມື້ນີ້ເນາະ ຖືວ່າເປັນບຸນທີ່ຍິ່ງໃຫຍ່ເນາະ ເພາະວ່າຜົນບຸນເນາະ ທີ່ລູກຫຼານໄດ້ເຮັດໃຫ້ ກະແມ່ນວ່າທານໃຫ້ພໍ່ໃຫ້ແມ່ຜູ້ທີ່ເປັນລ່ວງລັບ ຍາດຕິພີ່ນ້ອງເນາະ ເຈົ້າກຳນາຍເວນເນາະ ແມ່ນວ່າເປັນງານເນາະ ບຸນປະເພນີ ບຸນປະຈຳສາສະໜາຂອງຊາວພຸດບ້ານເຮົາເນາະ ທຸກໆຄົນ ແຕ່ລະຄອບຄົວເຮືອນເນາະ ຈະຕ້ອງໄດ້ປະຕິບັດຕາມຮີດຕາມຄອງເນາະ ທີ່ເອີ້ນວ່າຮີດ 12 ຄອງ 14 ເນາະ. ອັນນີ້ຈຶ່ງແມ່ນປະຊາຊົນລາວທຸກໆຄອບຄົວເນາະ ຈະຕ້ອງໄດ້ພ້ອມພຽງຮຽງໜ້າກັນທຳບຸນໃນມື້ນີ້ເນາະ. ສະນັ້ນເນາະ ໃນມື້ນີ້ເນາະ ຊາວພຸດທະສາສະໜາທັງຫຼາຍເນາະ ກະຮ່ວມຈິດຮ່ວມໃຈກັນເນາະ ໃນມື້ນັ້ນເນາະ ຖືວ່າມີການທຳບຸນທີ່ຍິ່ງໃຫຍ່ເນາະ ເພາະວ່າກະເບິ່ງພີ່ນ້ອງບ້ານເຮົາເນາະ ກະເຕັມວັດເຕັມວາໃນມື້ນັ້ນເນາະ. ສະນັ້ນເນາະ ກະໃນບັນຍາກາດໃນມື້ນັ້ນເນາະ ກະຈະໃຫ້ພໍ່ແມ່ພີ່ນ້ອງບ້ານເຮົາເນາະ ຊາວຢູທູບເນາະ ຊາວພຸດດ້ວຍກັນທັງໝົດເນາະ ຢາກໃຫ້ເບິ່ງເນາະວ່າ ການເຊື່ອຖືສາສະໜາພຸດບ້ານເຮົາ ຍັງໜາແໜ້ນເນາະ ມີຈິດໃຈສູງໃນການຮັກສາບຸນປະເພນີຕ່າງໆ ເຄົາລົບນັບຖືທຳນຽມສາສະໜາຕ່າງໆເນາະ ທີ່ບັນພະບຸລຸດລາວເພິ່ນໄດ້ນຳພາລູກຫຼານເນາະ ນັບຖືສາສະໜາຕົວນີ້ເນາະ ແລ້ວກະສ້າງບ້ານສ້າງເມືອງໃຫ້ຮຸ່ງເຮືອງເຫຼືອງເລື່ອງເນາະ. ກະຍ້ອນການນັບຖືຂອງຜູ້ເຖົ້າຜູ້ແກ່ເນາະ ໃຫ້ເຊື່ອຖື ໃຫ້ຍຶດໜຽວສາສະໜາພຸດນີ້ ທາງດ້ານຈິດໃຈເນາະ ເພື່ອເປັນຂວັນ ແລະ ກຳລັງໃຈໃຫ້ກັບຄອບຄົວ ໃຫ້ກັບລູກຫຼານສືບມາເນາະ ຈົນເທົ່າທຸກມື້ນີ້ເນາະ ລູກຫຼານບ້ານເຮົາ ເປັນແບບວ່າຍັງສົ່ງເສີມໃນວັດທະນະທຳຂອງຕົນເອງສະເໝີເນາະ ກະບໍ່ໄດ້ຂາດຕົກບົກຜ່ອງເນາະ. ແລ້ວກະອີກຢ່າງໜຶ່ງເນາະ ກະບໍ່ໄດ້ໃຫ້ຕ່າງຊາດເນາະ ເຂົ້າມາຢຽບຢາມສາສະໜາພຸດຂອງເຮົາເນາະ ໃຫ້ເສົ້າໝອງເນາະ. ນອກຈາກເສຍວ່າຊາວພຸດເຮົາເອງເນາະ ຊິເຮັດໃຫ້ສາສະໜານີ້ເສົ້າໝອງເນາະ. ສະນັ້ນເນາະ ກະມາຮ່ວມຈິດຮ່ວມໃຈກັນເນາະ ຊາວພຸດທັງຫຼາຍ ຈົ່ງມາປະຕິບັດຕາມຮີດຕາມຄອງເນາະ. ກະພາກັນໄປເບິ່ງເນາະ ພີ່ນ້ອງເນາະ ວ່າຊິເປັນຈັ່ງໃດໃນບັນຍາກາດເນາະ. ພ້ອມພາກັນໄປເບິ່ງເລີຍເຮົາ. ແລ້ວກະສຸດທ້າຍນີ້ເນາະ ກໍຂໍຝາກຝັງນຳພໍ່ແມ່ຕື່ມເນາະ ພໍ່ແມ່ພີ່ນ້ອງບ້ານເຮົາຕື່ມເນາະ ໃນຊ່ອງຂອງຜູ້ຂ້າເນາະ ຊື່ວ່າບ້ານເຮົາເອງ Channel ເນາະ. ກະຫຼັງຈາກທີ່ທ່ານຮັບຊົມແລ້ວເນາະ ກະຢ່າລືມເດີພີ່ນ້ອງເນາະ ກົດໄລ ກົດ Subscribe ແລະ ກົດຕິດຕາມໃຫ້ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ແກ່ຜູ້ຂ້າເນາະ ຈະໄດ້ທຳຄລິບໃຫ້ພີ່ນ້ອງເບິ່ງໃນຕໍ່ໆໄປເນາະ. ກະພໍ້ກັນໃໝ່ພີ່ນ້ອງ ສຳບາຍດີ.